າຍດີເນາະ ແມ່ພີ່ນ້ອງ. ກໍມື້ນີ້ເຮົາມາກົນມັນເນາະ ພີ່ນ້ອງເນາະ, ມັນຫົວນ້ອຍເນາະ ພີ່ນ້ອງເນາະ. ເບິ່ງນີ້ ດູກັນນີ້ ໂອ້ຍ ຊິໄດ້ຈັກໂຕນເອີຍ. ມັນຫົວນ້ອຍນີ້ພີ່ນ້ອງ. ສ່ວນໜຶ່ງບໍ່ຮອດ 5 ໂຕນພີ່ນ້ອງເອີຍ. ໄດ້ເຮັກຕາໜຶ່ງແຕ່ບໍ່ຮອດພີ່ນ້ອງ ຮອດ 5 ໂຕນຊ້ຳ. ມັນນ້ອຍນີ້ພີ່ນ້ອງເອີຍ. ແດດອີກເນາະພີ່ນ້ອງເນາະ ແດດກໍແດດເນາະ. ໜຶ່ງຄັນໜຶ່ງບໍ່ໄດ້ເນາະ. ນີ້ ໄດ້ເງິນມາແບບນີ້. ເຮັດແຮງເອີຍ. ສ່ວນໃຫຍ່ລະມີແຕ່ສອງຫົວເນາະພີ່ນ້ອງເນາະ. ແມ່ນ ສວນເປັນນີ້. ຮ້ອນໆ ອີ່ຫຼີມື້ນີ້ພີ່ນ້ອງ. ບາງເຂດຝົນຕົກ ບາງເຂດກໍຮ້ອນເນາະ ເຂດ. ເຂດຂ້ອຍນີ້ຫ້າມຫຼາຍນະພີ່ນ້ອງເນາະ ບໍ່ມີລົມບໍ່ມີຫຍັງເລີຍ. ຄົນງານກໍສາມຄົນເນາະ ບໍ່ຫຼາຍດອກມື້ນີ້. ຄືຊິເຕັມຄັນໜຶ່ງນີ້ແພງພີ່ນ້ອງເອີຍ. ເບິດສວນໄດ້ແຕ່ສອງຄັນສາມຄັນພີ່ນ້ອງ. ມື້ນີ້ມື້ສຸດທ້າຍແລ້ວພີ່ນ້ອງ ເບິດແລ້ວ ມື້ສຸດທ້າຍແລ້ວພີ່ນ້ອງເອີຍ. ຫົວມັນບໍ່ໃຫຍ່ເຮັດຈັ່ງໃດພີ່ນ້ອງເອີຍ ແດດກໍແດດ. ໃສ່ທາງໜ້າຕໍ່ເນາະພີ່ນ້ອງເນາະ. ໃສ່ທາງໜ້າຕໍ່ພີ່ນ້ອງ. ແດດນີ້ພີ່ນ້ອງເອີຍ ແດດກໍຕ້ອງອົດທົນພີ່ນ້ອງເອີຍ. ຮ້ອນໆ ພີ່ນ້ອງ ເວລາກໍປະມານ 11 ໂມງພີ່ນ້ອງເອີຍ 10 ໂມງປາຍແຫຼະ ປະມານນັ້ນແຫຼະພີ່ນ້ອງ ແຕ່ວ່າແດດແຮງອີ່ຫຼີ. ຂອບໃຈເນາະພີ່ນ້ອງເນາະ ປິດຄລິບກ່ອນເນາະພີ່ນ້ອງເນາະ. ແດດແຮງມື້ນີ້ນະ ແດດ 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 ຂໍອະນຸຍາດປິດຄລິບກ່ອນເດີພີ່ນ້ອງເດີ ຖືວ່າຈົບເທົ່ານີ້ເນາະພີ່ນ້ອງເນາະ. ດຽວຄລິບໃໝ່ເນາະ ຊິຖ່າຍອີກເນາະພີ່ນ້ອງເນາະ. ອັນນີ້ຄືຂັ້ນຕອນຂົນມັນເນາະ ຂົນມັນນ້ອຍຂຶ້ນລົດໄຖເນາະພີ່ນ້ອງເນາະ. ນີ້ຈະເບິ່ງມັນນີ້ມີແຕ່ສອງຫົວພີ່ນ້ອງເອີຍ ນີ້ ຊິໄດ້ເງິນຄືເຂົາບໍ່ນີ້ພີ່ນ້ອງ? ລຳບາກເລີຍພີ່ນ້ອງເອີຍ. ອ້າວ ປິດຄລິບກ່ອນພີ່ນ້ອງ.